ດບູຮານສະຖານໂກລົວຂອງສາທາລະນະລັດສັງຄົມນິຍົມຫວຽດນາມ ກ້າວໄປສູ່ການຮັບຮອງເອົາເປັນມໍລະດົກໂລກ. ກວ່າເຄິ່ງສະຕະວັດແຫ່ງການຄົ້ນຄວ້າ ພ້ອມກັບການຂຸດຄົ້ນທາງບູຮານຄະດີຫຼາຍຄັ້ງ ກຳລັງເຮັດໃຫ້ເຫັນໄດ້ຢ່າງຊັດເຈນຍິ່ງຂຶ້ນເຖິງຄຸນຄ່າອັນໂດດເດັ່ນຂອງເຂດບູຮານສະຖານໂກລົວໃນປະຫວັດສາດພາກພື້ນ, ເພື່ອເຂົ້າໃກ້ກັບເປົ້າໝາຍຂອງການໄດ້ຮັບຮອງເອົາ. ຄຸນຄ່າເຫຼົ່ານີ້ໄດ້ຖືກບັນດາຜູ້ຊ່ຽວຊານນຳມາສົນທະນາຢ່າງເລິກເຊິ່ງໃນງານສຳມະນາວິຊາການ ການຈຳແນກຄຸນຄ່າອັນໂດດເດັ່ນສາກົນຂອງເຂດບູຮານໂກລົວ ທີ່ໄດ້ຈັດຂຶ້ນເມື່ອມໍ່ໆມານີ້. ໂກລົວເປັນໜຶ່ງໃນບັນດາຕົວເມືອງຍຸກຕົ້ນໆຂອງປະຫວັດສາດຫວຽດນາມ, ເປັນນະຄອນແຫ່ງລັດເອົາຫຼາກເມື່ອກ່ອນໜ້ານີ້ 2000 ປີກ່ອນ, ເປັນບ່ອນທີ່ອະນຸລັກຄຸນຄ່າດ້ານປະຫວັດສາດ, ບູຮານຄະດີ, ການວາງຜັງເມືອງ, ການຈັດວາງພູມສັນຖານ ແລະ ວິຖີຊີວິດທາງວັດທະນະທຳທີ່ສືບທອດກັນມາຫຼາຍຮຸ່ນຄົນ. ຜ່ານສອງພາກສົນທະນາ, ບັນດາຜູ້ຊ່ຽວຊານໄດ້ມຸ່ງເນັ້ນການວິເຄາະ ແລະ ເຮັດໃຫ້ເຫັນໄດ້ຢ່າງຊັດເຈນເຖິງຫຼັກຖານທາງວິທະຍາສາດກ່ຽວກັບຄຸນຄ່າອັນໂດດເດັ່ນຂອງສາກົນຂອງເຂດບູຮານສະຖານໂກລົວ ຕາມມາດຕະຖານຂໍ້ທີ 3 ແລະ ຂໍ້ທີ 4 ຂອງຢູເນສໂກ ກ່ຽວກັບລະບົບວັດທະນະທຳ ແລະ ກຸ່ມສິ່ງປຸກສ້າງພູມສັນຖານ ເພື່ອຄວາມສົມບູນຂອງບົດລາຍງານສະຫຼຸບ ສຳລັບສະເໜີໃຫ້ຢູເນສໂກພິຈາລະນານຳເຂົ້າສູ່ບັນຊີລາຍຊື່ບຸລິມະສິດການສະເໜີເປັນມໍລະດົກໂລກ. ຮອງສາດສະດາຈານປະລິນຍາເອກ ເຈິນ ດຶກເກືອງ ປະທານສະມາຄົມວິທະຍາສາດປະຫວັດສາດຫວຽດນາມ ໄດ້ກ່າວວ່າ ເຂດປ້ອມປາການໂກລົວມີຄຸນຄ່າທີ່ພິເສດຫຼາຍ. ຄຸນຄ່າອັນໂດດເດັ່ນສາກົນຂອງບ່ອນນີ້ແມ່ນສາມາດເວົ້າໄດ້ວ່າ ແມ່ນລາຊະວັງໃນຍຸກບູຮານທີ່ເກົ່າແກ່ທີ່ສຸດ ແລະ ຍັງຄົງຫຼົງເຫຼືອຮ່ອງຮອຍມາເຖິງປັດຈຸບັນ. ນອກຈາກນັ້ນຍັງເປັນປ້ອມປາການບູຮານທີ່ເກົ່າແກ່ທີ່ສຸດໃນປະຫວັດສາດຂອງຫວຽດນາມ, ສ້າງຂຶ້ນປະມານສະຕະວັດທີ 3 ກ່ອນຄຣິສຕະສັກກະລາດ. ອີກປະການໜຶ່ງຄືລະບົບກຳແພງຫຼາຍຊັ້ນ. ປັດຈຸບັນໂກລົວຍັງຄົງປາກົດຮ່ອງຮອຍກຳແພງຢ່າງຊັດເຈນ, ເຊິ່ງມີກຳແພງສາມຊັ້ນ, ລວມຄວາມຍາວປະມານ 15.8 ກິໂລແມັດ. ນີ້ແມ່ນຜົນງານສິ່ງປຸກສ້າງອັນຍິ່ງໃຫຍ່ ແລະ ໂດດເດັ່ນຂອງບັນພະບຸລຸດຫວຽດນາມ. ໃນເວລານັ້ນໄດ້ມີການຄົ້ນພົບຫຼາຍຢ່າງ ແລະ ບັນດານັກຄົ້ນຄວ້າຊັ້ນນຳກໍໄດ້ສຶກສາກ່ຽວກັບໂກລົວຢ່າງກວ້າງຂວາງ. ຕັ້ງແຕ່ໄລຍະນັ້ນເປັນຕົ້ນມາ, ໂກລົວກໍໄດ້ຮັບການປະເມີນວ່າມີຄຸນຄ່າສູງຫຼາຍ. ຕໍ່ມາກໍໄດ້ມີການຂຸດຄົ້ນ ແລະ ຄົ້ນຄວ້າຢ່າງຕໍ່ເນື່ອງຈາກທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ສະຖານທີ່ແຫ່ງນີ້ຖືກວາງໄວ້ໃນບໍລິບົດທີ່ກວ້າງຂຶ້ນຂອງພາກພື້ນ. ດັ່ງນັ້ນໃນມື້ນີ້ຈຶ່ງເປັນວັນທີ່ສຳຄັນຫຼາຍ ເພື່ອຮ່ວມກັນໃນການທົບທວນບັນຫາເຫຼົ່ານັ້ນ ແລະ ເຮັດແນວໃດໃຫ້ພວກເຮົາໄດ້ເຂົ້າໃຈ ແລະ ມີຄວາມເຫັນຮ່ວມກັນຫຼາຍຂຶ້ນ ເພື່ອຄັດເລືອກໃຫ້ຖືກຕ້ອງວ່າຄຸນຄ່າໃດແມ່ນຄຸນຄ່າໂດດເດັ່ນທີ່ສຸດສຳລັບການຈັດທຳເອກະສານສະເໜີນີ້. ຈາກການຄົ້ນຄວ້າທາງວິທະຍາສາດໄປຈົນເຖິງວຽກງານອະນຸລັກ ແລະ ການສົ່ງເສີມຄຸນຄ່າເສັ້ນທາງສູ່ການຮັບຮອງເປັນມໍລະດົກໂລກ ຍັງວາງຂໍ້ຮຽກຮ້ອງໃຫ້ເບິ່ງເຫັນໂກລົວໃນຖານະເປັນຈຸດສັງລວມ, ປົກປັກຮັກສາຄຸນຄ່າດັ້ງເດີມ ແລະ ຮັກສາສາຍສຳພັນລະຫວ່າງມໍລະດົກກັບຊຸມຊົນ.